ສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ Channel ນິກນູເນາະ. ມື້ນີ້ເຮົາກະມີຄລິບຊິລົງເນາະ ເຫັນສາວວິງຫຼາຍໆຄົນເຂົາຕິດຕາມກັນຢູ່ເນາະ ວ່າເພງໃໝ່ຂອງ Blackpink ມັນຊິອອກເນາະ ນັ້ນກໍຄືເພງ Kill This Love ເນາະ. ເປັນມິນິອັລບັມ ຂອງເຂົາເຈົ້າ ມິນິອັລບັມ. ອັນນີ້ແມ່ນມື້ທີສອງແລ້ວເນາະ ມື້ທີສອງ ເພາະວ່າມື້ທຳອິດຫັ້ນບໍ່ໄດ້ເບິ່ງ ວ່າຊິມາເຮັດຄລິບນີ້ແຫຼະ ກໍເລີຍອົດໃຈໄວ້ກ່ອນ ບໍ່ໄດ້ເບິ່ງ. ເຫັນສະປອຍກັນຫຼາຍລະ ຜ່ານມາ 16 ຊົ່ວໂມງແລ້ວ 34 ລ້ານວິວເນາະ. ແລ້ວກະພວກ Blink ຂອງທົ່ວໂລກເລີຍເນາະ ເຮັດມິດຊັນວ່າ ພາຍໃນ 24 ຊົ່ວໂມງ ຫຼືວ່າໜຶ່ງມື້ ຊິໃຫ້ໄດ້ປະມານ 50 ລ້ານວິວເນາະ. ອັນນີ້ກໍມາເຄິ່ງທາງແລ້ວເນາະ ມາເຄິ່ງທາງແລ້ວ ແຕ່ເຫຼືອເວລາກໍຍັງອີກ ເວລາກໍເຄິ່ງທາງ ວິວກໍເຄິ່ງທາງແລ້ວເນາະ. ເຮົາມາເບິ່ງກັນເລີຍເນາະ ວ່າມັນເປັນຈັ່ງໃດ. ແມ່ນແລ້ວເນາະ ໄປເລີຍ ມື້ທີສອງລະ. ເຫັນເຂົາວ່າມ່ວນ ສຸດອີ່ຫຼີເຂົາວ່າ ມີສະປອຍມາ. ໜຸ່ມເຈນ. ອໍ ລິຊ້າ. ເທ່ໆ ໄປອີກແບບ ແຟກ. ອໍ ພີຈີ ພີຊູ. ແຊງ ແຊງ ຄົນອີ່ຫຍັງໄຫ້ຍັງງາມ ໄຫ້ຍັງງາມ ສຸດຈັດປະຫຼັດບອກເລີຍ. ໂອ້ ເອຟເຟັກ. ອໍ ຈີນ ມີຄວາມຂາຍຂອງເບົາໆ. F10 ພາດ. ໜຸ່ມລິບ ກົວໆເລີຍ. ງາມສຸດແລ້ວຜູ້ນີ້ແຫຼະ ໂຣເຊ. ບິງໃຈຕ້ອງລະລາຍເລີຍຟັງເພງນີ້. ເຮີ້ຍ ນ້ອງຈີນ ມີນ້ຳມາດ້ວຍ. ສຸດອີ່ຫຼີເນາະ ຄຳແບັກອີ່ຫຼີ ເພາະວ່າ ສຸດອີ່ຫຼີເນາະ ຄຳແບັກອີ່ຫຼີ ເພາະວ່າກ່ອນຊິມາຖ່າຍຄລິບນີ້ເນາະ ຂອງມື້ວານນີ້ແມ່ນໄດ້ມາເບິ່ງໄລຟ໌ສົດຂອງແບລັກພິງຫັ້ນແຫຼະ ທີ່ໄລຟ໌ຢູ່ ມີໄລຟ໌ຫັ້ນແຫຼະ ເພາະວ່າເຂົາມາລົມກັບຊາວບິງ ຄອມເມັນອີ່ຫຍັງລົມກັນ ກະເບິ່ງມາ ກະເຫັນທີເຊີ MV ສຸດໄປເລີຍ. ແຕ່ມາເຫັນຕົວຈິງແຮ່ງຕື່ນເຕັ້ນກວ່າເກົ່າ ມ່ວນ. ຖືວ່າເພງນີ້ນີ້ແບກຈາກເພງເກົ່າໆມາຫຼາຍເລີຍ ເພາະວ່າເຂົາເຈົ້າປ່ຽນຄອສຕູມໃໝ່ ແມ່ນ ເປັນແຂງແກ່ງຂຶ້ນເທ່ ຜົນຕອບຮັບໂຄດດີເລີຍ. ຫາກະຈັກຊົ່ວໂມງ 16 ຊົ່ວໂມງຜ່ານມາ ເລີ່ມມີຣີແອັກຊັນຕັ້ງແຕ່ມື້ຄືນນີ້ ແລ້ວກະມີເຕັ້ນໂຄເວີອີກ. ຖືວ່າເປັນອີ່ຫຍັງທີ່ວິ່ງຖ້າຕັ້ງແຕ່ປະກາດອອກມາວ່າຈະມີຄຳແບັກ ແລ້ວກະຖ້າຈົນຮອດວິນາທີນີ້ທີ່ວ່າໄດ້ເບິ່ງ ໂອ້ ຂົນໜາແຕກເລີຍ. ແອເຢັນນີ້ ຄັກ ໆ. ໃຜທີ່ເປັນບິງ ຫຼືວ່າບໍ່ແມ່ນບິງ ກະສາມາດເຂົ້າມາເບິ່ງມາປັ່ນວິວກັນໄດ້ເນາະ ເພາະວ່າບິງທົ່ວໂລກເນາະ ໄດ້ຕັ້ງເປົ້າວ່າພາຍໃນ 50 ເຮີ້ຍ ພາຍໃນໜຶ່ງມື້ ພາຍໃນໜຶ່ງມື້ຊິໃຫ້ຮອດ 50 ລ້ານວິວ ແຕ່ຕອນນີ້ມາກາຍເຄິ່ງທາງແລ້ວ. ເມື່ອກີ້ນີ້ວ່າ 34 ດຽວນີ້ 35 ລະ ແລ້ວກໍເປັນທັອບ 10 ທັອບໜຶ່ງຂອງຢູທູບພ້ອມ ເປັນທີໜຶ່ງໃນປະເທດເຮົາເນາະ. ແມ່ນແລ້ວ ລາວເຮົາກໍໄດ້ຕິດເນາະ ມີຊື່ລິດເພງ ລິດອັນຂອງແຕ່ລະປະເທດທີ່ແບບຕິດເຂົ້າມາເບິ່ງເນາະ. ສຸດທ້າຍນີ້ກໍຢາກຝາກໃຫ້ໄປປັ່ນວິວ ໄປໄລ້ ໄປແຊເນາະ ໃຜທີ່ບໍ່ແມ່ນບິງອີ່ຫຍັງກະສາມາດໄປເບິ່ງໄດ້ເນາະ. ເພາະວ່າເນາະ ບໍ່ພຽງແຕ່ທີ່ວ່າບິງທີ່ວ່າຈະຕິດຕາມຜົນງານຂອງແບັກພິງເທົ່ານັ້ນ ເຮົາຄົນທຳມະດາຄົນອື່ນ ແຟນຄລັບວົງອື່ນກໍສາມາດເບິ່ງໄດ້ ເພາະວ່າເຂົາເຈົ້າຈະມີ ໜຶ່ງ ເລື່ອງຂອງເພງທີ່ເຂົາເຈົ້າປັບໄປອີກກ້າວໜຶ່ງເນາະ ແລ້ວກະແຟຊັນຂອງເຂົາເຈົ້າ ແລ້ວກະທ່າເຕັ້ນອີ່ຫຍັງຕ່າງໆ ເຮົາກໍສາມາດເບິ່ງ ແລ້ວກະໃຫ້ກຳລັງໃຈອັນແບັກພິງໄດ້. ແມ່ນແລ້ວເນາະ ແລ້ວກະທ່າເຕັ້ນເນາະ ມີນັກ ເຂົາເອີ້ນຫຍັງເກາະ ອອກແບບທ່າເຕັ້ນເນາະ ສີ່ຄົນລະດັບໂລກເນາະ ມາອອກແບບທ່າເຕັ້ນໃນເພງນີ້ເນາະ ລະດັບໂລກເລີຍ ບໍ່ທຳມະດາ. ຕິດຕາມ ຕ້ອງເບິ່ງ ຕ້ອງເບິ່ງ ເບິ່ງຢູ່ນີ້ແລ້ວ ແລ້ວກໍໄປເບິ່ງຢູ່ຊ່ອງຫຼັກຂອງເຂົາເຈົ້າເນາະ ປັ່ນວິວຊ່ອຍກັນ. ຝາກຄລິບນີ້ໄວ້ແດ່ເນາະ ຖ້າໃຜມັກກະກົດໄລ້ກົດແຊໃຫ້ແດ່ ແລ້ວກະກົດຊັບສະໄຄຣບ໌ຊ່ອງຂອງນິກມຸເນາະ ແລ້ວກະຄອມເມັນໃຫ້ກຳລັງໃຈກັນໄດ້ເນາະ ຫຼືວ່າມີຫຍັງຕິຊົມກະສາມາດຄອມເມັນບອກກັນໄດ້. ແລ້ວເນາະ ສຳລັບມື້ນີ້ກະຂໍຂອບໃຈ ບາຍບາຍ.